ກິ່ງຄຳປານ ມີ 25 ອົງລວມໃນມື້ນີ້ເນາະ ຂໍຕ້ອງໄປຊົມເຊີຍ. ຮອງຄະນະບໍດີ ທ່ານເປັນຫົວໜ້າຄະນະທີມງານນັກສຶກສາປະລິນຍາໂທ ທີ່ມາທັດສະນະສຶກສາຄັ້ງນີ້ ຖືວ່າການຕ້ອນຮັບການແລກປ່ຽນນີ້ ຖືວ່າທົ່ວໂລກ ຫຼືວ່າຈີນ ເຂົາກໍໃຊ້ລະບົບ AI ເຂົ້າໃນລະບົບການສຶກສາແລ້ວ. ທ່ານຫົວໜ້າຄະນະຄຸ້ມຄອງເສດຖະກິດພິເສດສະຫວັນນະເຂດ. ພາກລັດຂອງເຮົາເນາະ ໃນການຈະສົ່ງເສີມເນາະ ເຮັດໃຫ້ນັກລົງທຶນ ເຮົາມີຫົກເຂດນີ້ ແຕ່ວ່າເນື້ອທີ່ຢູ່ພາກເໜືອ. ໂອ້ ອາຈານວ່າຊິຈື່ໄດ້ປະ? ໜຶ່ງລະຈັບມືໃສ່. ກິນຫອຍແລ້ວເອົາໄປ.